ຫຼັງຈາກຂ້ອຍເຂົ້າມາເບິ່ງແລ້ວ ຂ້ອຍກໍບໍ່ໄດ້ເອົາດອກທຸກຄົນ ງານຢູ່ອ່ອນນຸດ 67 ນີ້ກະ ເພາະວ່າຊ່າງມັນເຕັມແລ້ວຢູ່ນີ້ທຸກຄົນເອີຍ. ແລະຂ້ອຍກໍຊິມາເວົ້າເລື່ອງການຮ່ວມວຽກຮ່ວມງານກັບໝູ່ກັບພວກຄືກັນເນາະ ມັນກໍຊິມີການລະແຄະລະຄາຍກັນຢູ່ຫັ້ນແຫຼະທຸກຄົນເອີຍ. ເຮັດວຽກເຮັດງານກະຄືກັບປາກກັບລີ້ນນີ້ແຫຼະ ລີ້ນກັບຟັນນະ ມັນຕ້ອງມີລະແຄະລະຄາຍກັນເນາະ. ເວລາເຮົາຮ່ວມວຽກຮ່ວມງານອີ່ຫຼີ ຄັນບໍ່ໃຈ ໃຈບໍ່ກວ້າງ ໃຈບໍ່ຂວາງອີ່ຫຼີນີ້ ກະຕ້ອງມີລະແຄະລະຄາຍກັນເນາະ ກັບໝູ່ກັບພວກ. ແຕ່ສຳລັບຂ້ອຍ ຫຼືວ່າຂ້ອຍເອງນີ້ ຂ້ອຍຊິບໍ່ກ່ຽວເລີຍວ່າເລື່ອງແບບນີ້ ຂ້ອຍຊິບໍ່ເອົາໃສ່ໃຈເລີຍ ຂ້ອຍກັບຕົວຂອງຂ້ອຍເອງນະ. ແຕ່ວ່າຊິກ່ຽວກັບໝູ່ກັບພວກພຸ້ນແຫຼະເນາະ ວ່າເຮົາເກັ່ງກວ່າໝູ່ເລັກໆນ້ອຍໆນະທຸກຄົນ ແລະເກັບມາຄິດ ເກັບມານ້ອຍໃຈຕົວເອງຫັ້ນ. ຂ້ອຍເບິ່ງອອກເນາະ ສຳລັບຂ້ອຍເຄີຍຮ່ວມວຽກຮ່ວມງານກັບໝູ່ກັບພວກ ແບບວ່າຫຼາຍໆຄົນນະທຸກຄົນ ໝູ່ກໍຊິຄິດແນວນັ້ນເນາະ ເວລາເຮົາມາເມົານຳກັນຫັ້ນທຸກຄົນ. ທາງທີ່ດີທີ່ສຸດນີ້ ເຮົາຄືວ່າເຮົາແຍກປັນກັນເມົາເລີຍເນາະ ໝໍນັ້ນຊິເອົາຈັກຫ້ອງ ໝໍນີ້ຊິເອົາຈັກຫ້ອງ ເຈົ້າເຮັດເລັວເຮັດໄວເຮັດຊ້າກໍແລ້ວແຕ່ເຈົ້າໂຕນັ້ນ. ສຳລັບອັນນັ້ນ ທີມງານທີ່ວ່າຂ້ອຍເຄີຍຮ່ວມວຽກຮ່ວມງານມາແຕ່ດົນໆພຸ້ນແຫຼະທຸກຄົນເອີຍ. ອັນນີ້ກະເລື່ອງຈິງ ປະສົບການຈິງ ຂຶ້ນກັບໂຕຂ້ອຍເອງເນາະ. ເຖິງວ່າໝໍນັ້ນຊິບໍ່ເວົ້າ ແຕ່ເຮົາສະແດງຮູ້ຈັກວ່າສີໜ້າທ່າທາງໝູ່ເປັນແນວໃດເນາະ ໝູ່ພໍໃຈບໍ່ ຫຼືບໍ່ພໍໃຈນີ້ ເຮົາເປັນຜູ້ໃຫຍ່ພໍໂຕແຫຼະເນາະ ເຮົາກໍເບິ່ງອອກທຸກສິ່ງທຸກຢ່າງຫັ້ນແຫຼະທຸກຄົນ. ນີ້ກໍຄືເລື່ອງຈິງເດ້ທຸກຄົນເອີຍ ຂ້ອຍເວົ້າອອກມາເນາະ ຜ່ານປະສົບການມາຈາກໂຕຂອງຂ້ອຍເອງເນາະ ທີ່ວ່າຂ້ອຍເຄີຍແບບວ່າຜ່ານຜ່າອຸປະສັກມາຫຼາຍສິ່ງຫຼາຍຢ່າງເນາະ ກັບໝູ່ກັບພວກກະ.